ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບັນຍາກາດຕອນແລງໆ ພີ່ນ້ອງ ຝົນຕົກລິນພີ່ນ້ອງ ຝົນຕົກຊະວ່າເບິດມື້ແລ້ວມື້ນີ້ພີ່ນ້ອງເອີຍ. ພໍດີມາແຕ່ເອົາອ້າຍເທວ ເອົາອ້າຍເທວມາແຕ່ໂຮງຮຽນແຫຼະພີ່ນ້ອງ. ພໍດີຕອນແລງມາພໍ້ອ້າຍເທວເພິ່ນເຮັດກິນຖ້າຢູ່ພີ່ນ້ອງເອີຍ. ມາແຕ່ນອກກັບບ່າວພາມີ ເພິ່ນກະແບ່ງຂອງກິນໃຫ້ພີ່ນ້ອງ. ນ້ອງຊາຍແບ່ງອັນຊີ້ນໝູ ຊີ້ນໝູເພິ່ນເຮັດເປັນຖົງເປັນຖົງໄວ້ຫັ້ນນະພີ່ນ້ອງ ໃນຊ່ອງຟຣີດຢູ່ເຮືອນເພິ່ນນັ້ນແຫຼະ. ເພິ່ນເຮັດສະເພາະເປັນຖົງເປັນຖົງ ແບບພໍດີກິນເທື່ອໜຶ່ງເທື່ອໜຶ່ງຫັ້ນນະ. ເພິ່ນແບ່ງໃຫ້ສາມຖົງພີ່ນ້ອງ ວ່າມາມື້ນີ້ກະຊິກິນອັນນີ້ນີ້ແຫຼະ. ພໍດີມາທາງເຮືອນພັດພໍ້ອ້າຍເທວເພິ່ນກະ ປີ້ງໄກ່ຖ້າພີ່ນ້ອງເອີຍ ກະເລີຍວ່າກິນຊີ້ນໄກ່ ປີ້ງໄກ່ ມື້ນີ້ສູ່ອ້າຍເທວກິນ ກັບອ້າຍເທວກິນປາກະປ໋ອງແດ່ພີ່ນ້ອງ. ເພິ່ນຢາກກິນປາກະປ໋ອງ ກະເລີຍເຮັດປາກະປ໋ອງໃຫ້ເພິ່ນກິນ. ບ່າວພາມີຊື້ໃຫ້ເພິ່ນ ໄປນຳກັນ ແຕ່ເພິ່ນຊື້ໃຫ້. ໄປເປັນຈັ່ງໃດໄປເບິ່ງໄປຊົມນຳກັນພີ່ນ້ອງ. ກຳລັງພາກັນຊິກິນເຂົ້າແລງພີ່ນ້ອງ. ແຕ່ບໍ່ໄດ້ຖ່າຍຕອນເຮັດດອກພີ່ນ້ອງ ເພາະວ່າມາແລ້ວ ເພາະວ່າອ້າຍເທວເຮັດແລ້ວແຫຼະພີ່ນ້ອງ. ມີແຕ່ຕຳແຈ່ວຕຳຈຸ ແລ້ວກໍກິນແລງພີ່ນ້ອງມື້ນີ້. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງ. ເພາະວ່າອ້າຍເທວກຳລັງຕຳແຈ່ວພີ່ນ້ອງ ເພິ່ນປີ້ງໄກ່ແລ້ວແຫຼະພີ່ນ້ອງເອີຍ. ເພິ່ນກຳລັງຊິຕຳແຈ່ວກິນກັບປີ້ງໄກ່ຫັ້ນແຫຼະ. ກະຖົງໃສ່ເກືອແປ້ງນົວ ລະສ່ວນຫຼາຍເລີຍ ບໍ່ຢາກພາຍໄປພາຍມາພີ່ນ້ອງ ກໍເລີຍວ່າໃສ່ກະຖົງຫ້ອຍໄວ້ນີ້. ພໍດີໄປອັນຕະຫຼາດກັບບ່າວພາມີມື້ນັ້ນ ໄປຊື້ເຄື່ອງເລີຍ ແມ່ຕູ້ບຸນທະວີເພິ່ນຊື້ໃຫ້ເດ້ພີ່ນ້ອງ. ອັນນີ້ນະ ຊື້ໃຫ້ລູກແຕ່ລະຄົນ ພໍໄດ້ໃສ່ເຄື່ອງປຸງ ກະປຸກ ໃສ່ໝາກເຜັດ ໃສ່ນ້ຳຕານ ໃສ່ເກືອແປ້ງນົວໄວ້ຢູ່ນີ້ແຫຼະພີ່ນ້ອງ. ກໍບໍ່ໄດ້ພາຍ ແລ້ວກໍບໍ່ໃຫ້ມັນເປື້ອນ ບໍ່ໃຫ້ມັນໃກ້ຂີ້ດິນປານໃດຫັ້ນແຫຼະ ຢູ່ສູງໆແດ່. ເພາະວ່າອ້າຍເທວກຳລັງຕຳແຈ່ວ ໃສ່ນ້ຳປາແດກທຳມະດາເຮົານີ້ພີ່ນ້ອງ. ປາແດກຕັ້ງແຕ່ແມ່ຕູ້ບຸນທະວີຊື້ໃຫ້ລະປັນກັນ ລະຍັງໄດ້ກິນຢູ່ພີ່ນ້ອງເອີຍ. ໂຕປາແດກກິນຫັ້ນນະພີ່ນ້ອງ ໂຕປາແດກຕອນກະປັນກັນ ປາແດກໂຕໃສ່ແຈ່ວໃສ່ຈຸໃສ່ແກງນີ້ກະປັນກັນ ກະພໍໄດ້ຍັງໄດ້ກິນຢູ່ພີ່ນ້ອງເອີຍ. ເປັນຈັ່ງໃດ? ແນວໃສ່ບັດນ້ຳມັນຫຼາຍ. ພໍດີຈ້ຳນະ ຈ້ຳແຈ່ວປາແດກພີ່ນ້ອງ. ເຮືອນຄົວໃສ່ເລັກນ້ອຍໃສ່ໂຕະ ອັນນີ້ຕັ້ງເອົາ. ປຸງໄຖ່ອ້າຍເທວມາແຕ່ໂຮງຮຽນ ເພິ່ນບໍ່ທັນເຂົ້າເຮືອນ ເພິ່ນມານີ້ກ່ອນ. ມາກິນເຂົ້າ ມາກິນເຂົ້າເທວບັດນີ້. ກິນຢູ່ຕຽງນີ້ແຫຼະພີ່ນ້ອງ. ມາກິນເຂົ້າມາ. ປີ້ງໄກ່ພີ່ນ້ອງເອີຍ. ອັນນີ້ມະເຂືອ ມະເຂືອຂາວເກັບມາແຕ່ທາງເຮືອນບ່າວພາມີ. ສະບາຍດີ ສະບາຍດີອ້າຍເທວ. ສະບາຍດີ. ເທວມາແຕ່ໂຮງຮຽນແຫຼະພີ່ນ້ອງ. ນັ່ງໄດ້ ຄືໄປນັ່ງຕັກພໍ່ ຄືບໍ່ນັ່ງຄົນລະບ່ອນ? ນັ່ງຄົນລະບ່ອນນະແມ. ຄົນລະບ່ອນ. ກິນເຂົ້າກ່ອນພີ່ນ້ອງບັດນີ້. ມັນບັງກັນ. ກິນປີ້ງໄກ່ກັບແຈ່ວ ແລ້ວກະ ສະບາຍ ແຈ່ວ ແລ້ວກະປາກະປ໋ອງອ້າຍເທວ. ເບິ່ງຊີ້ນມັນນະ ດຶງເອົາ. ມາກິນເຂົ້າແລງນຳກັນພີ່ນ້ອງບັດນີ້. ກະຊິຊົນລະວົນແດ່ເດີພີ່ນ້ອງເດີ. ອ້າຍເທວເພິ່ນຊິເວົ້າຫຼາຍໆແດ່ຈັກໜ້ອຍ. ໄປລາດ. ອ່ະ ພີ່ນ້ອງກິນເຂົ້ານຳກັນເດີ. ເອີ້ນປ້າລຸງນຳອ້າຍເທວ. ຍາມແລງ ເອີ້ນປ້າລຸງກິນເຂົ້າ ຍົກມືເອີ້ນເລີຍ. ມາເດີ ມາເດີ ປ້າລຸງກິນເຂົ້າແລງ. ກິນເຂົ້າ ແລງນຳກັນ ກິນເຂົ້າເພນ. ເອີ້ນແມ່ຕູ້ບຸນທະວີດູ ເອີ້ນແມ່ຕູ້ບຸນທະວີນະ. ເວົ້າດູ ເວົ້າແນວໃດ? ເພນສອງຮອບແລ້ວ. ມາເດີແມ່ຕູ້ເດີ ແມ່ ມາເດີແມ່ຕູ້ເດີ. ເອົາ ບໍ່ດຽວໄປຫາ. ນັ່ງດີໆ ກິນແລ້ວຮອບໜຶ່ງນະພີ່ນ້ອງ. ກິນປາກະປ໋ອງ ກິນກ່ອນ. ມະເຂືອນີ້ນະ ແຊບໄດ໋ ໝາກນ້ອຍ ໄດ້ແນວມັນມາໝາກໜຶ່ງ ວ່າຊິເອົາໄວ້ກ້າ. ມັນແຊບບໍ່ແມ່? ແຊບແລ້ວ ຜູ້ໃຫຍ່ກິນ. ຍັງນ້ອຍນະ ກິນບໍ່ໄດ້. ເອົາເກັບແຮງປົ່ງ ເກັບແຮງປົ່ງ ບໍ່ຫຼາຍ. ໃສ່ສົ້ມປານ້ອຍ. ກໍຄືໃສ່ສົ້ມປານ້ອຍ. ຝົນຕົກແລ້ວ ກົມແຮງໄດ໋ແມ່. ຝົນຕົກແລ້ວກົມແຮງ. ເຮືອນເທວມີກົບເນາະ. ເອີ ໂດຍລະ ໂດຍ ຢູ່ໃນຂຽວເດ້. ແມ່ຂຽວ ແມ່ຂຽວເພິ່ນເອີ້ນ ມາລີ້ໃນແມ່ຂຽວແຫຼະ ລູກກົບລູກຂຽດ. ແມ່ນບໍ່? ຕົ້ນເທວມັນບໍ່ໄດ້ແດງ. ຈັກໜ້ອຍບັດຍາມມັນຄ່ຳຈັກໜ້ອຍກໍຮ້ອງລະ. ເອົານີ້ ຕັບ ຂຽດນ້ອຍ ກິນຕັບ ຂຽດໝາກແດງຫັ້ນ. ເອີ້ນແມ່ ເອີ້ນພາມີນະແມ່. ເອີ້ນມາພາມີ ຜູ້ເອີ້ນທາງກ້ອງ. ເອະ ມັນຖືພ້າບໍ່ ອີຂະໜົມນະ ມັນໄດ້ດຸ້ງມັນເນາະ. ແມ່ນ ນັ່ງດີໆ. ຢ້ຽມດີ ກິນແລ້ວກໍນັ່ງຢູ່. ເອົາມາເບິ່ງ ເອົາມາ. ມັນ ນີ້ ມັນຖືພ້ານີ້ ຖືພ້າ. ນ້ຳມັນແຫຼະ. ມັນມີນ້ຳຢາ ມີນ້ຳລາ ມີນ້ຳຢາ. ຝົນຕົກພີ່ນ້ອງເອີຍ ມື້ນີ້ກິນເຂົ້າຢູ່ເຕົາຖ່ານກັນ ຮຸບນ້ອງກໍບໍ່ຢາກທັນ ຝົນຕົກແຮງ. ໃຫ້ເພິ່ນກິນ. ທອດແຄບໝູແລ້ວກໍຕຳບັກຫຸ່ງ. ແຄບໝູບັກຫຼາຍ ພາກັນກິນຈົນເບິດ. ໂອ້ຍ ແຊບ ໂອ້ຍ ຕອນຍັງນ້ອຍນະເວົ້າກູ ຕອນຍັງນ້ອຍນະເວົ້າຈົນບັກກະຈອມ. ຕອນໃຫຍ່ເດ້ຫະ. ໃຫຍ່ ໃຫຍ່ ເລີຍ. ຢ່າລົງໄປ ຢ່າລົງໄປ ມັນເປື້ອນ. ຍຸງກິນຫະ ກິນຕາເວັນແລ້ວກໍພາເຂົ້າໃນເຮືອນເດີພີ່ນ້ອງ ເພາະວ່າຍຸງຫຼາຍຕອນຫົວຄ່ຳ ຫົວຄ່ຳນັ້ນນີ້ຍຸງ. ຢ່າໄປຫຼິ້ນເປື້ອນນະ ເອົາມາ ເອົາມາ ຈັກໜ້ອຍຄັນນະ. ຢ່າໄປຫຼິ້ນເປື້ອນ. ຍາມຄັນຊິກິນຕີນນະ. ຮະ? ຍາມຄັນຊິກິນຕີນ. ກາງຄືນນີ້ຄວນແຕ່ໝູ່ ໝູ່ເກົ່າ. ໃສ່ມາເກີບນະ ໃສ່ມາ ໃສ່ໄວ້ ກິນໄປລະ ໄປທີ່ຢຽບຂີ້ດິນລາລາ. ກິນປາປ໋ອງ. ກິນນະ ເອົາ. ມັນໜຶ່ງ. ບໍ່ຕຸ້ມນະ ຖ້າແພງໃຫ້ກິນເຂົ້າຕຸ້ມບໍ່ແພງຊິເປື້ອນຫະ. ຍັງມາ ຈ້ຳ. ແປັບ ແປັບ ແປັບ. ກິນເທົ່າໃດເທື່ອ ແປັບ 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 ແປັບ. ກິນຢູ່ໂຮງຮຽນໃນຄູກໍຮ້າຍແລ້ວ ກິນບໍ່ແລ້ວເທື່ອ ນັ່ງກິນມັນອີ່ມແລ້ວກໍແລ້ວ. ເຂົາກໍຍັງມີ ເຂົາກໍຍັງຢູ່ໂຮງຮຽນນະ. ແຄຣອດ. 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 ກັບແຄຣອດ. ແຄຣອດ. ເບິ່ງ ເບິ່ງ ເບິ່ງ. ເພິ່ນເຮັດແນວໃດໃຫ້ກິນ? ເບິ່ງ ນ້ຳອອກເວີຍ. ຕົ້ມບໍ່? ເປັນຈັ່ງໃດແຄຣອດນະ? ຕົ້ມ ເອົາ. ຕົ້ມໃນເຂົ້າເຈົ້າບໍ່? ຕົ້ມ ເອົາ. ເອົາໄປເຮັດຫຍັງນີ້? ໃຫ້ມາກິນ. ເຂົ້າແກງ. ຂະໜົມມັນ ຫາມາໃຫ້ ນ້ອງອາລາເອົາມາໃຫ້ແຕ່ມື້ນັ້ນບໍ? ຂະໜົມຕົວໃດນະ? ກໍຫອຍນັ້ນ. ຂະໜົມກໍເອົາມາແຕ່ວັດ. ແມ່ເຖົ້າລາ ຂະໜົມແມ່ເຖົ້າລາມາໃຫ້. ນົມແມ່ເຖົ້າກໍເອົາມາໃຫ້. ເຈົ້າກໍຢ່າຫຼິ້ນນະ. ຕົວໃດບໍ່ກິນກໍບໍ່ຕ້ອງແກະເດີ. ມາກັບໃຜ? ມາກັບເຈົ້າ. ໄປຫຼິ້ນນ້ຳກ່ອນ. ໄປຫຼິ້ນໂລດ. ຫຼິ້ນນ້ຳ ຍັງຍ່ອຍໆ ບໍ່ລືມ ໃສ່ໃນກວ່າເກີບ. ເອະ. ໃຫ້ສົ່ງອອກຈາກທາງ. ເອະ ບອກກັບໃຜ? ເຈົ້າຫັ້ນແຫຼະ ຈະສົ່ງຖືກທາງຢູ່ບໍ່? ຖືກ. ເອົາມາ ໂອ້ ຖືກທາງເລີຍ. ໄປໂລດ ໄປຫຼິ້ນນ້ຳບັດນີ້ ດຶງອັນງອຍໄປງອຍເອົາເດີ. ມາເອີ້ນອີກແລ້ວ ຢ້ານບໍ່ເຖິງ ຕັ້ງນ້ຳໄວ້ສູງ ຕັ້ງໃສ່ໂຕະໄວ້ບໍ່ເຖິງ. ບໍ່ຢ້ານເດີ. ຢ້ານໃຫ້ມັນທົ່ວ. ເຈົ້າເອີ້ນ ທົ່ວແລ້ວ. ເຂົາຈະຄາບດຽວ. ເຂົາຄາບດຽວ. ບໍ່ກິນ ໄປວຽກກະດຶກມາກະນອນຢູ່ ຄືບໍ່ລຸກມາກິນເຂົ້າ ເພິ່ນນອນບໍ່ອີ່ມເນາະ ເບິດມື້ແລ້ວ. ກາງຄືນກັບກາງຄືນສອດແຈ້ງ ມາເລີຍ ນອນ ນອນບໍ່ອີ່ມກໍເມື່ອຍ. ນອນແທ້ເນາະ ພໍດີບໍ່? ໄປໂຮງ ອາທິດໄປໂຮງຮຽນບໍ່ມີຜູ້ກວນກໍນອນ ມັນສັ່ນຈົນບໍ່ໄດ້ນອນເລີຍ. ຈະເອົານ້ຳໄວ້ກິນຢູ່ບໍ່ເນາະ? ໄດ້ບໍ່ເທວ? ຮະ? ກິນເຂົ້າກິນນ້ຳກະແລ້ວແຫຼະພີ່ນ້ອງເອີຍ ບັດນີ້ເຂົ້າເພນກະແລ້ວ ເຂົ້າເພນວ່າເຂົ້າແລງກະແລ້ວແຫຼະ ກິນແຕ່ເວັນແດ່ມື້ນີ້ ເພາະວ່າພໍ່ອ້າຍເທວເພິ່ນເຮັດຂອງກິນໄວ້ຖ້າ ພໍດີເຜື່ອມາແຕ່ອ້າຍເທວຝົນຕົກກໍຄ່ອຍຂີ່ເຂົ້າມາທາງຍາກ ທາງເຮືອນກະຊ່ວງນີ້ບໍ່ທັນມີເວລາຂົວຫຍ້າປານໃດພີ່ນ້ອງ ຫຍ້າກຳລັງເລີ່ມປົ່ງ ໝາກມອນນີ້ກຳລັງເລີ່ມເປັນໝາກແລ້ວນີ້ ກຳລັງໝາກແດງໆ ເອົາງ່າມັນໄປສັບກະເກີດເດີພີ່ນ້ອງ ງ່າໄປຊຳກະຄືນ ມອນໃຫຍ່ ເປັນພຸ່ມບັກໃຫຍ່ລະບັດນີ້ ກົກໝາກມ່ວງ ກົກໝາກມີ້ ຫຍ້າກະສ່ວນຫຼາຍຊິເກີດຫຍ້ານ້ອຍໆແບບນີ້ແຫຼະພີ່ນ້ອງ ລົກກັນຄາວດຽວກະແລ້ວດອກ ກົກໝາກຫຸ່ງນີ້ກະມັນມາເກີດຢູ່ນີ້ ແລ້ວກະປະໄວ້ນີ້ເລີຍ ທາງຫຼັງເຮືອນກະມີສອງສາມກົກ ໂຕກຳລັງໃຫຍ່ຊ່ຳນີ້ ແຕ່ກົກໃນຫຼັງເຮືອນໂຕໃຫຍ່ທີ່ກິນມາສອງສາມປີນັ້ນແຫຼະກະຊ່ຳຊິກິນພີ່ນ້ອງເອີຍ ກົກດອກໄມ້ແຖວເຮືອນນີ້ ດອກໄມ້ຈັກດອກຫຍັງເພິ່ນເອີ້ນນີ້ ສາວແຫຼມນ້ອຍລືມຊື່ມັນ ຂໍນຳເພິ່ນມາປູກ ບໍ່ຮູ້ວ່າ ທຳອິດວ່າມັນຊິບໍ່ຄືນພີ່ນ້ອງ ປູກແລ້ວກະໄດ້ສອງກົກອັນນີ້ ແລ້ວມັນເປັນດອກສີເຫຼືອງໆດອກພີ່ນ້ອງ ເຫຼືອງໆຫຸ່ງຢູ່ ໄປມັດເຮັດດອກໄມ້ລົງວັດກະໄດ້ ອັນນີ້ກະດອກໄມ້ ອັນນີ້ກະບໍ່ຮູ້ວ່າດອກຫຍັງພີ່ນ້ອງເອີຍ ແຕ່ເວລາລົງວັດວັນສິນວັນຫຍັງແລ ມາຫັກເອົານີ້ແຫຼະ ໄປມັດຈຸ້ມໃສ່ກັນ ນີ້ຊິຫັກໃຫ້ພີ່ນ້ອງເບິ່ງເລີຍ ໄປມັດຈຸ້ມໃສ່ກັນຫຼາຍໆອັນຫັ້ນນະພີ່ນ້ອງ ຫຼາຍໆອັນ ນີ້ເປັນດອກໄມ້ລົງໃສ່ບາດຢູ່ວັດຫັ້ນນະພີ່ນ້ອງ ເຮົາລົງວັດລົງວາ ເຮົາບໍ່ໄດ້ໄປຊື້ກະເອົາດອກໄມ້ອັນນີ້ພີ່ນ້ອງ ເອົາດອກໄມ້ອັນນີ້ລະມັດໃສ່ທູບໃສ່ທຽນ ມື້ນັ້ນຫັກລົງໄປກະເຜື່ອກັນ ເຂົາປ້ານາງນີ້ຫຼາຍຄົນ ສາວແຫຼມນ້ອຍກະຫັກລົງໄປເຜື່ອກັນເບິດຄູ່ຄົນ ຜູ້ທີ່ບໍ່ມີດອກໄມ້ນະພີ່ນ້ອງ ສ່ວນຫຼາຍເພິ່ນກະເຮັດຂາຍ ກະມີດອກບົວ ແລ້ວກະດອກດາວເຮືອງ ແລ້ວກະດອກກ້ວຍໄມ້ຫັ້ນແຫຼະພີ່ນ້ອງ ທີ່ເພິ່ນຊື້ມາຂາຍ ອັນນີ້ກະດອກອັນນັ້ນ ດອກຄຸດບໍເພິ່ນເອີ້ນ ດອກຄຸດບໍ ຄ້າຍໆຄືດອກມະລິ ອັນນີ້ກະໃສ່ໄວ້ບູຊາ ຍາມມັນອອກດອກສີຂາວນີ້ ແລ້ວກະໄວ້ລົງວັດລົງວາກະໄດ້ຄືກັນ ໂຕນີ້ຫາໂຕໃດບໍ່ມີກະເອົາໂຕໜຶ່ງພີ່ນ້ອງ ມາປູກໄວ້ບໍ່ຄິດວ່າຊິຄືນກະຄືນເສີຍ ອັນນີ້ນະ ກະເປັນດອກຢູ່ຕະຫຼອດ ໃຫ້ເກັບຢູ່ ມັດໃສ່ກັນຫຼາຍໆອັນນີ້ພີ່ນ້ອງ ຫຼືວ່າມີດອກອື່ນມາສັບໃສ່ກະງາມຄືກັນ ເປັນດອກໄມ້ ບໍ່ຮູ້ວ່າດອກຫຍັງ ເວົ້າຂໍອະນຸຍາດນຳ ລາງຄົນເພິ່ນກະວ່າເອົາຂອງມາແຕ່ວັດຫັ້ນນະ ມັນບໍ່ດີ ແຕ່ອັນນີ້ນະ ເພິ່ນເອົາໃຫ້ພີ່ນ້ອງເອີຍ ແບບໄປວັດແລ້ວ ດອກໄມ້ທີ່ເພິ່ນເຮັດລົງວັດນະ ເພິ່ນມັດເປັນຈຸກໄວ້ເລີຍ ເວລາໃສ່ບາດແລ້ວເພິ່ນຊິມາແກະ ລາງເທື່ອມັນມີເງິນໃນຫັ້ນ ເພິ່ນແກະເອົາເງິນ ເອົາໄວ້ເຂົ້າວັດຫັ້ນແຫຼະພີ່ນ້ອງ ແລ້ວກະດອກໄມ້ເພິ່ນຊິຖິ້ມຫັ້ນນະພີ່ນ້ອງ ເພິ່ນຊິເລືອກເອົາໂຕທີ່ເປັນດອກດາວເຮືອງ ຫຼືດອກບົວໂຕງາມໆ ແລ້ວເພິ່ນຊິໄປໃສ່ຂັນ ໄປໃສ່ກະສໍ້ດອກໄມ້ໃນວັດ ໄຫວ້ພະ ຫຼືວ່າເອົາໄປຕັ້ງໄວ້ໃນໜ້າພະໜ້າຫຍັງຫັ້ນແຫຼະພີ່ນ້ອງ ແຕ່ສ່ວນບາງດອກເພິ່ນກະຖິ້ມຄືກັນພີ່ນ້ອງເອີຍ ກະເລີຍວ່າ ເພິ່ນວ່າໃຜຢາກໄດ້ໄປປູກກະເກັບເອົາ ຢາກໄດ້ດອກໄມ້ຊະນິດໃດຫັ້ນນະ ກະເລີຍວ່າ ໂອ້ຍ ຂໍອະນຸຍາດເອົານຳເພິ່ນມາປູກພີ່ນ້ອງ ເອົາມາແຕ່ວັດອັນນີ້ນະພີ່ນ້ອງເອີຍ ເຮົາກະເອົາງ່າເອົາຫຍັງມາປູກ ກະເຜື່ອໄວ້ລົງວັດນັ້ນແຫຼະພີ່ນ້ອງ ບໍ່ໄດ້ຊື້ກະເອົາແບບນີ້ແຫຼະ ງາມເດ້ພີ່ນ້ອງ ເບິ່ງຕົວຈິງນະ ເບິ່ງຕົວຈິງມັນຊິເປັນລາຍໆ ດອກມັນນີ້ພີ່ນ້ອງນີ້ ຕົວຈິງມັນຊິສີອອກລາຍໆ ດອກ ບໍ່ຮູ້ວ່າຊື່ວ່າດອກຫຍັງ ເອົາງ່າມັນມາປູກພີ່ນ້ອງ ພໍໄດ້ລົງວັດລົງວາ. ດີກວ່າບໍ່ປູກໄວ້ດອກໄມ້ກະ. ອັນນີ້ກະກົກເສດຖີບໍ່ເຂົາເອີ້ນ ກົກຫຼາຍໆນີ້ ມາແຕ່ບ້ານພຸ້ນພີ່ນ້ອງ ມາແຕ່ບ້ານແມ່ສະແລມນ້ອຍພຸ້ນ. ອັນນີ້ເພິ່ນເອີ້ນກົກຫວານຈືດບໍ່ ເພິ່ນເອີ້ນກົກຈາງຈືດ. ອັນນີ້ມາແຕ່ບ້ານພີ່ນ້ອງ. ສຳລັບຄວາມເຊື່ອທາງບ້ານສະແລມນ້ອຍວ່າ ພໍ່ແມ່ສະແລມນ້ອຍເພິ່ນເຊື່ອວ່າເອົາໄປປູກຢູ່ບ່ອນໃດທີ່ເຂັດໆເລີຍ ສິ່ງບໍ່ຈົບບໍ່ດີເພິ່ນຊິຈືດຊິຈາງຫັ້ນນະ ຜີສາງນາງໄມ້ນະ. ແຕ່ເປັນຄວາມເຊື່ອທີ່ພໍ່ແມ່ເຄີຍເວົ້າມາແຕ່ກີ້. ຖ້າເປັນທາງຢາກໍໄດ້ຍິນເຂົາວ່າເປັນຢາຄືກັນພີ່ນ້ອງ. ຖ້າຜູ້ໃດເປັນຕຸ່ມ ເດັກນ້ອຍເປັນຕຸ່ມເປັນຫຍັງ ຄືໄດ້ຍິນວ່າເຂົາເອົາໄປຕົ້ມອາບ ຫຼືວ່າເຮັດຫຍັງນີ້ແຫຼະ ຫຼືວ່າໄຟໄໝ້ນ້ຳຮ້ອນລວກ ເພິ່ນກໍເອົາໄປທາ ເອົາໄປໃສ່ກໍໄດ້ຄືກັນ ໄດ້ຍິນເພິ່ນເວົ້າ. ບໍ່ໄດ້ເຂົ້າເບິ່ງໃນເນັດພີ່ນ້ອງ ເລີຍບໍ່ຮູ້ ສະແລມນ້ອຍກໍໄດ້ ໄດ້ຍິນແຕ່ພໍ່ແມ່ເວົ້າ ເພິ່ນວ່າເປັນກົກຈາງຈືດ ຫວານຈືດ ຄືວ່າແກ້ແນວຜິດແນວຫຍັງກໍໄດ້ ຄືວ່າມັນຈືດ. ອັນນີ້ກໍສະແລມນ້ອຍເອົາໄວ້ລົງວັດລົງວາໄດ້ ກົກອັນນີ້ນະພີ່ນ້ອງ ກົກເສດຖີໃຫຍ່ນີ້. ສະແລມນ້ອຍຊິດຶງເອົາ ດຶງເອົາຍອດມັນງາມນີ້ຈັກໃບໜຶ່ງສອງໃບ ແລ້ວມັນກໍຊິປົ່ງຂຶ້ນມາຄືນພີ່ນ້ອງ. ເຮົາດຶງເອົາແລ້ວເຮົາກໍມາມັດ ມັດໃສ່ກັບດອກໄມ້ແບບນີ້ກໍໄດ້ນີ້ ມັດໃສ່ກັນ ປູກໄວ້ພໍໄດ້ໃຊ້ໃນເຮືອນພີ່ນ້ອງເອີຍ. ດອກໄມ້ດອກນີ້ກໍໄດ້ ບັນຍາກາດຍາມແລງໆ ໄກ່ກາກໍເຂົ້າຄອກເຂົ້າແລງເບິດແລ້ວພີ່ນ້ອງ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ ຖ່າຍໃຫ້ເບິ່ງຕອນແລງໆ ກິນເຂົ້າກິນນ້ຳຢູ່ເຮືອນຢູ່ຊານ. ຄັນຊິວ່າເລື່ອງຖະໜົນຫົນທາງນີ້ ໂອ້ຍ ພີ່ນ້ອງ ເປື້ອນ ບໍ່ໄດ້ໃຫ້ເວົ້າຊ່ວງນີ້. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ທີ່ໃຫ້ກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ.